ໂຕ. ໂອ້ຍ ຢາກລົງແລ້ວໃດ໋. ຮະ? ຢາກລົງແລ້ວເຖິງ ຝົນຕົກມາກໍພາດແລ້ວລຸ້ນນີ້. ດີໆ ນຶກວ່າລົມອູ້ມໄປບໍ່ເດີ. ເອີເນາະ ມຶງດີໆ ໄດ໋. ຈະມັນລົມ ນ້ອງແນມ ພີ່ນ້ອງເອີຍ ນ້ອງແນມເພິ່ນໄດ້ຫຍັງກິນລະຕອນແລງນີ້? ກິນປາ. ຮະ? ລາບປາ. ລາບປາ. ແມ່ນ. ນີ້ເປັນບ່ອນຢູ່ຂອງເພິ່ນ ພີ່ນ້ອງເອີຍເນາະ. ເລື່ອງໄຮ່ນາຕາກ້າເດ້ ເຂົ້ານ້ຳຈຳປາ ພໍກິນຢູ່ບໍ່ດຳ ແຕ່ລະປີ? ພໍໄດ້ກິນຢູ່ ພໍມີ. ເອີ ກໍຢູ່ໄປພີ່ນ້ອງເນາະ. ນີ້ກໍເປັນທາງນາເພິ່ນພີ່ນ້ອງ ແຕ່ບໍ່ແມ່ນດອກບ່ອນແຖວນີ້ ລົງໄປທາງພຸ້ນ ນ້ອງຫຼ້າຮູ້ຢູ່ດອກເນາະ. ເພາະວ່ານີ້ກໍເປັນຖຽງນ້ອງຫຼ້າເອງພີ່ນ້ອງ ນ້ອງຫຼ້າ ຖຽງນ້ອງຫຼ້າກໍອີຮ້າງໝົດແຫຼະ. ນັ້ນແຫຼະ ມາເບິ່ງບ່າວດຳກ່ອນວ່າ ບໍ່ເຫັນເພິ່ນໄປເຮັດວຽກເຮັດງານນຳຫຼາຍມື້ວ່າຊັ້ນ ມາຢູ່ພີ້ເນາະ. ເອົາ ພີ່ນ້ອງເອີຍເນາະ ໂດຍເປີດພາບບັນຍາກາດມາກໍໄດ້ ມາຢູ່ທີ່ຖຽງໄຮ່ຖຽງນາໄດ໋ພີ່ນ້ອງເນາະ. ບັນຍາກາດພີ່ນ້ອງເອີຍ ຄ່ຳ ຕອນຄ່ອຍຄ່ຳລົງແລງແລ້ວພີ່ນ້ອງເນາະ. ໂດຍຈັ່ງໃດກະ ໂດຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍ. ບໍ່ວ່າຊິເປັນພີ່ນ້ອງຝັ່ງໄທ ພີ່ນ້ອງຝັ່ງລາວເນາະ ທາງຕ່າງປະເທດພີ່ນ້ອງເອີຍເນາະ ກະຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງນ້ອງໄຊຫຼ້າອີກຄືເກົ່າຄືເດີມພີ່ນ້ອງເອີຍ. ເພີ່ມເຕີມມື້ນີ້ເນາະ ຊິມາເບິ່ງອັບເດດພີ່ນ້ອງເອີຍເນາະ ຢູ່ຖຽງຫາ ອັນຖຽງພີ່ນ້ອງ ບໍ່ແມ່ນເຮືອນດອກເນາະ. ນີ້ຖຽງອີກຄອບຄົວໜຶ່ງພີ່ນ້ອງເອີຍ ຄືຄອບຄົວກຳລັງອັນສ້າງຕົນສ້າງໂຕຂຶ້ນໃໝ່ເນາະພີ່ນ້ອງເນາະ. ເວົ້າງ່າຍໆ ຄືກຳລັງເອົາເມຍນະພີ່ນ້ອງ ເອົາເມຍໃນປີນີ້ແຫຼະເນາະ ປີນີ້ບໍ ຫຼືວ່າປີກາຍນີ້ພີ່ນ້ອງເອີຍ. ດຽວຊິເຂົ້າໄປຖາມເພິ່ນເບິ່ງເນາະ. ກໍເປັນຄອບຄົວຂອງທາງອັນບ່າວດຳຫັ້ນແຫຼະພີ່ນ້ອງເອີຍເນາະ. ບໍ່ເຫັນເພິ່ນໄປເຮັດວຽກເຮັດງານນຳຫຼາຍມື້ພໍສົມຄວນພີ່ນ້ອງເອີຍ. ຕາມມາເຖິງທີ່ເລີຍມື້ນີ້ວ່າ ຖາມເພິ່ນຢູ່ບ້ານວ່າ ເອົ້າ ເພິ່ນບໍ່ໄດ້ຢູ່ບ້ານເດີວ່າ ເພິ່ນອອກມາພີ້ແລ້ວວ່າພີ່ນ້ອງເອີຍເນາະ. ກໍບໍ່ໄດ້ມີຂອງຝາກຂອງຕ້ອນຫຍັງດອກພີ່ນ້ອງເອີຍ ມາຫາເພິ່ນກໍໄດ້ ມາຫຼິ້ນນຳເພິ່ນຊື່ໆເນາະ ມາຖ່າຍອັບເດດໃຫ້ເພິ່ນເບິ່ງບ່ອນຢູ່ບ່ອນນອນເພິ່ນເນາະ. ເພິ່ນຢູ່ ຄືວ່າຢູ່ໄຮ່ຢູ່ນາວ່າຊັ້ນພີ່ນ້ອງເອີຍ. ດຽວມາເບິ່ງເພິ່ນຢູ່ກັບເມຍເພິ່ນພີ່ນ້ອງເອີຍ. ຢູ່ກັນສອງຄົນເນາະ ເພິ່ນຢູ່ລ້ຽງເປັດລ້ຽງໄກ່ລະພີ່ນ້ອງ ແມ່ໄກ່ເພິ່ນກໍໄດ້ ມີໂຕນ້ອຍໆກະຈ້ອຍເນາະ. ໂອ້ຍ ຂໍໄກ່ໃຫ້ເພິ່ນມື້ປີ້ງຊະບໍພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ບັດນີ້ດຽວເຂົ້າໄປເບິ່ງນຳກັນເນາະພີ່ນ້ອງເນາະ ແລ້ວກໍເຂົ້າໄປທັກທາຍສະບາຍດີທາງບ່າວດຳ ແລ້ວກໍທາງເມຍເພິ່ນພີ່ນ້ອງເອີຍ. FC ກໍບໍ່ເຄີຍເຫັນຈັກເທື່ອດອກວ່າເມຍເພິ່ນໜ້າຕາເປັນແບບໃດພີ່ນ້ອງເອີຍເນາະ. ມາກັບນ້ອງດາວພີ່ນ້ອງເອີຍ ທາງນ້ອງຫຼ້າກໍໄດ້ ມາກັບທາງນ້ອງດາວ ນ້ອງຕຸຍທອງ ນ້ອງຈ້ອຍພີ່ນ້ອງເອີຍ. ມາຮອດນາກໍໄປຫາເລາະເລີຍ ທາງນັ້ນກໍໄດ້ ມັກຢູ່ໄຮ່ຢູ່ນາແຕ່ເກົ່າຊ້ຳພີ່ນ້ອງເອີຍ. ຜູ້ ໄປພີ່ນ້ອງ ດຽວວັນນີ້ໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ທາງໃຕ້ນັ້ນກໍເປັນຖຽງນ້ອງຫຼ້າເດ້ພີ່ນ້ອງເອີຍເນາະ. ບັນຍາກາດດີດີພີ່ນ້ອງເອີຍ ມາຕອນແລງ. ບຸນມາ ພັນດວງບໍ່? ໃສບຸນມາ? ອ້າຍກັນ ບຸນມາກໍມາຢູ່ນີ້ເບິດ. ອ້າຍກັນກໍນອນຢູ່ຖຽງໃຕ້ຕອນນັ້ນແຫຼະພີ່ນ້ອງ ຖຽງນ້ອງຫຼ້າຕອນນັ້ນ. ນີ້ ນ້ອງຈ້ອຍເອີ້ນຫາບຸນມາລະ ບຸນມາ ໄປແມ່ນ້ອງຈ້ອຍໄປຫາລາວ ໄປແບກເອົາມາໄວ້ບຸນມານະ. ໂທ້ ພີ່ນ້ອງເອີຍເນາະ ໄກ່ບ່າວດຳບໍ່ນີ້ເນາະ ຫຍາບໆຢູ່. ໂທ້ ອັນນີ້ຖຽງນ້ອງດາວບໍ່ຕອນນີ້? ມາເບິ່ງຈອບໄຮ່ຈອບນາພີ່ນ້ອງເອີຍ ຈັບເຂົາເຈົ້າຖຽງເພິ່ນເຮີ້ຍ ຂອງເພິ່ນຫັກ. ສະບາຍດີນ້ອງດາວເນາະ. ໂດຍ ສະບາຍດີ. ມານຳກັນພີ່ນ້ອງເອີຍ ຖຽງເຮົາບໍ່ເປັນຫຍັງ. ກ່ອນຈະຂຶ້ນໄປທັກທາຍເພິ່ນກໍໄດ້ ນີ້ແຫຼະເນາະ ເລາະເບິ່ງບັນຍາກາດຮອບໆກ່ອນ ຍັງຂຶ້ນໄປພີ່ນ້ອງເອີຍ. ມາຖ່າຍທຳໄທເພິ່ນ ບ່ອນຢູ່ບ່ອນນອນເພິ່ນນັ້ນແຫຼະ ຢູ່ຈັ່ງໃດພີ່ນ້ອງເອີຍ ກິນຈັ່ງໃດເນາະ. ຢູ່ຈັ່ງໃດ ຖຽງເພິ່ນ ບໍ່ ນ້ອງຈ້ອຍ ໄປຈຳຟາດໄວ້ ມາຖາມເບິ່ງດູ. ເອົາ ໄປຖ່າຍຄລິບກັນ. ຖ່າຍຄລິບ ຖ່າຍຄລິບ. ຢູ່ຈັ່ງໃດ ວ່າຊິກິນແນວໃດ ເຮີ້ຍເອີຍ ພີ່ນ້ອງເອີຍ. ອໍ ໂຕ ອໍ ຢາກລົງແລ້ວໃດ ຮະ ຢາກລົງແລ້ວເຖິງ ຝົນຕົກມາກໍພາດແລ້ວລຸ້ນນີ້. ດີໆ ນຶກວ່າ ມັນອຸ້ມໄປບໍ່ເດີ ເອີເນາະ ມຶງດີໆ ໄດ ຈະມັນລົ້ມ ໄລ່ ໄລ່ປຸບ ນັ້ນນີ້ແຫຼະພີ່ນ້ອງ ບັນຍາກາດຢູ່ໄຮ່ຢູ່ນາກໍໄດ້ເນາະ. ຖ້າບ່າວດຳກໍຄືນ້ອງລາວເວົ້າໄປແຫຼະພີ່ນ້ອງເອີຍ ກຳລັງສ້າງຕົນສ້າງໂຕໃໝ່ ບໍ່ມີເຮືອນຢູ່ດອກ ຢູ່ນຳ ແມ່ເຖົ້າ ແມ່ເຖົ້າເພິ່ນກໍໄດ້ ພໍ່ເຖົ້າເພິ່ນລະບໍ່ມີ ເພິ່ນຫາຢູ່ ຕາມຫາໂຕພໍ່ເຖົ້າຢູ່. ຫຍັບຂຶ້ນໄປດູ ຂຶ້ນໄປນັ່ງຖາມຈັກໜ້ອຍໜຶ່ງ. ເຂົ້າໄປນັ່ງຄຽງຂ້າງກັນໂລດ ບໍ່ເຄີຍອັນຖ່າຍຈັກເທື່ອໄດ໋ພີ່ນ້ອງເອີຍເນາະ ມາຖ່າຍຄລິບແລກ. ດຽວມາເບິ່ງກ່ອນ ບ່າວດຳກັບເມຍ ຍັງເຂົ້າໃກ້ໆ ກັນແຫຼະເນາະ ກ້ອງມັນຍັງເຫັນເວີຍ. ເອີ ກະເທີອອກມາແລ້ວ ເອົາມາຖ່າຍຫຼິ້ນໆ ກ່ອນພີ່ນ້ອງເອີຍ. ວ່າມາຖ່າຍຫຼິ້ນໆ ກໍຖ່າຍເບິ່ງເລີຍນະ ຊີວິດການເປັນຢູ່ຂອງເພິ່ນ ຄືວ່າບໍ່ເຫັນບ່າວດຳໄປອັນເຮັດວຽກເຮັດງານນຳຫຼາຍມື້ແລ້ວພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍທັກທາຍສະບາຍດີທັງສອງຄົນເນາະ. ໂດຍ ສະບາຍດີ ເດີ ໂດຍ ສະບາຍດີ ພີ່ນ້ອງເອີຍ. ເປັນເມຍບໍ່ບ່າວດຳ? ໂດຍ ເອີ ເມຍຂອງເພິ່ນພີ່ນ້ອງເອີຍເນາະ. ເມຍກໍເປັນທາງຫຼານນ້ອງຫຼ້າຄືເກົ່າ ເປັນລູກທາງນ້າສາວພີ່ນ້ອງເອີຍເນາະ. ເມຍຂອງເພິ່ນ ຊື່ ແນະນຳຊື່ນີ້ກ່ອນເນາະ. ທາງເມຍ ທາງບ່າວດຳລະຮູ້ແລ້ວພີ່ນ້ອງ FC ນະ ຮູ້ຈັກຫຼາຍຄົນ. ທາງເມຍນີ້ຮູ້ຈັກຢູ່ ເປັນບໍ່ເວົ້າ ແນະນຳຊື່ ເຈົ້າຊື່ແນວໃດ? ຖາມແມ່ບ່າວດຳ ຊື່ແນວໃດເບາະ? ຊື່ແນມ ຊື່ແນມບໍ່? ໂດຍ ເພິ່ນບໍ່ເປັນເວົ້າພີ່ນ້ອງເອີຍເນາະ. ແບບບໍ່ເຄີຍເຂົ້າກ້ອງຈັກເທື່ອບໍ່ແນມ? ແມ່ນ ນ້ອງແນມພີ່ນ້ອງເອີຍ. ນ້ອງແນມເພິ່ນ ໄດ້ຫຍັງກິນລະຕອນແລງນີ້? ກິນປາ ຮະ? ລາບປາ ລາບປາ ແມ່ນ ນ້ອງເຕີຍທອງຖາມ ມຶງຊື່ຫຍັງລະວະ? ກິນລາບປາ ເອົາປາມາແຕ່ໃສ? ອັນນ້າສາວ ຫຶ? ອັນນ້າສາວ ອັນນ້າສາວ ແມ່ນ. ໂອ້ ນ້ອງຈ້ອຍຈົ່ມ ຢາກເຂົ້າ ຢ່າເວົ້າກ່ອນນ້ອງຈ້ອຍເອີຍ ຢາກມາກິນເຂົ້ານຳບໍ່ນີ້ ພີ່ນ້ອງເອີຍ. ນອນຢູ່ພີ້ບໍ່ ບ່າວດຳ? ໂດຍ ນອນນາ. ນອນຢູ່ພີ້ ພີ່ນ້ອງເອີຍເນາະ. ນ້ຳໃຊ້ຊິຕັກຢູ່ໃສອະ? ນ້ຳກອກ. ເອີ ກອກໃນນີ້ບໍ່? ໂດຍ ກອກໃນອັນຖຽງອ້າຍກັນນີ້ ຖຽງກັນນີ້. ໂດຍ ເຮືອນເພິ່ນແຄມທາງ ມີແຕ່ລົດຄົນທ່ຽວໄປນີ້ເນາະ ໄປຄັນນາ ເບິດຄືນກໍທ່ຽວ ເບິດຄືນ. ໂດຍ ບໍ່ຢ້ານບໍ່ນອນຢູ່ນີ້? ຢ້ານກະນອນ. ແບບບໍ່ມີບ່ອນຢູ່ບ່ອນເຊົາແລ້ວເນາະ. ໂດຍ ຢູ່ໄປພີ່ນ້ອງເອີຍ. ທາງບ່າວດຳເມຍເພິ່ນແບບ ກໍວ່າບໍ່ມີກໍມີຢູ່ບ່ອນຢູ່ ແຕ່ກໍຢູ່ນຳພໍ່ເຖົ້າແມ່ເຖົ້າເນາະ ຢູ່ນຳແມ່ເຖົ້າເນາະ. ໂດຍ ຫາພໍ່ເຖົ້າລາວບໍ່ມີຄືນ້ອງລາວ ພໍ່ເຖົ້າຍັງຕາມໂຕຫາຢູ່ພີ່ນ້ອງເອີຍເນາະ. ໂອ້ ນ້ອງ ໄດ້ອີກລົດ ນ້ອງດາວມາແລ້ວສຸກລົດຫຼິ້ນແລ້ວໄດ໋ ໃສ. ນີ້ເປັນບ່ອນຢູ່ຂອງເພິ່ນພີ່ນ້ອງເນາະ. ເລື່ອງໄຮ່ນາຕາກ້າເດ້ ເຂົ້ານ້ຳຈຳປາພໍກິນຢູ່ບໍ່ດຳ ແຕ່ລະປີ? ພໍໄດ້ກິນຢູ່ ພໍມີ. ເອີ ກໍຢູ່ໄປພີ່ນ້ອງເນາະ. ນີ້ກໍເປັນທາງນາເພິ່ນພີ່ນ້ອງ ແຕ່ບໍ່ແມ່ນດອກບ່ອນແຖວນີ້ ລົງໄປທາງພຸ້ນ ນ້ອງຫຼ້າຮູ້ຢູ່ດອກເນາະ. ເພາະວ່ານີ້ກໍເປັນຖຽງນ້ອງຫຼ້າເອງພີ່ນ້ອງ ນ້ອງຫຼ້າ ຖຽງນ້ອງຫຼ້າກໍອີຫ້າງໝົດແຫຼະ. ນັ້ນແຫຼະ ມາເບິ່ງບ່າວດຳກ່ອນວ່າ ບໍ່ເຫັນເພິ່ນໄປເຮັດວຽກເຮັດງານນຳຫຼາຍມື້ວ່າຊັ້ນ ມາຢູ່ພີ້ເນາະ. ໂດຍ ລ້ຽງເປັດລ້ຽງໄກ່ ໄກ່ຫຼາຍໂຕຢູ່ບໍ່ໄກ່? ໄກ່ເກົ້າໂຕ. ເບິ່ງຄັກໆເດີ. ຮະ? ຊົງໂມເດີນໄດ້ຖຽງນີ້ນະ ຖຽງນານີ້ບໍ່? ຊົງໂມເດີນໄດ້ເນາະ ຖຽງກໍໄດ້ ແມ່ນຊິຊົງ ນ້ອງຫຼ້າເອງໄດ້ພີ່ນ້ອງ ເຮັດກັບບ່າວດຳ ເຮັດໂຕນີ້ເນາະ. ຖຽງບ່າວດຳນະບໍ່ເຮັດ ໄດ້ເຮັດບໍ່? ເຮັດນຳກັນ. ເຮັດນຳກັນໄດ້ເນາະ ກະຕຸນີ້ແຫຼະພີ່ນ້ອງ ຖຽງນາເພິ່ນ. ນອນຢູ່ນານີ້ກໍບໍ່ຮ້ອນບໍ່? ບໍ່ຮ້ອນປະໂທບໍ່? ບໍ່ໄດ້ຮ້ອນນະ. ທຳມະດາບໍ່? ທຳມະດາ. ເອີ ລົມເລີຍເນາະ ຢູ່ນາ ໂດຍ ລົມເຢັນເລີຍພີ່ນ້ອງເອີຍ. ນີ້ກໍເປັນບ່າວດຳກັບເມຍເພິ່ນ ທາງບ່າວດຳກໍໄດ້ ນັ່ງຊຶງເລີຍບັດນີ້ ວ່າແຕ່ລະມື້ນີ້ຫາກມາແຕ່ບ້ານ. ໂດຍ ແຕ່ລະມື້ນີ້ຢູ່ຈັ່ງໃດ ກິນຈັ່ງໃດ ເງິນຄຳ ພໍມີໃຊ້ມີຫາແນວໃດ ມາແຕ່ໃສເງິນຄຳ? ພໍໄດ້ ບາງມື້ກໍໄປຫາຮັບຈ້າງເສຍຫຍ້າເພິ່ນ. ອໍ ແບບຢູ່ນີ້ແຫຼະ ເຂົ້າໄປຫາຮັບຈ້າງເສຍຫຍ້າແຖວດົງນີ້. ໂດຍ. ແຖວດົງແຖວປ່ານີ້ ແຕ່ເຂົ້າໄປດົງພີ້ແລ້ວເນາະ. ໂດຍ. ດົງຮັບຈ້າງເສຍຫຍ້າເພິ່ນໃຫ້ວັນເທົ່າໃດ? ວັນລະແສນ. ວັນລະແສນ. ມາເອີຍ. ໂອ້ ພໍໄປຢູ່ເນາະ ວັນລະແສນກໍໄດ້ ພໍໄປຢູ່ບໍ່ເຈົ້າວ່າ? ພໍຢູ່ເນາະ. ພໍໄປຢູ່ ແຕ່ມັນກະຄືວ່າແຫຼະ ເຄື່ອງຂອງຄູ່ມື້ນີ້ມັນແພງ. ເອີ ນ້ອງຈ້ອຍ ໄຟໃນຄັນນາຫັ້ນ. ໄປ. ໂອ້ ນ້ອງຈ້ອຍເຮັດແລ້ວ ພີ່ນ້ອງ. ບໍ່ແມ່ນ ເມຍເຂົາເດີ ເຈົ້າເອີ້ນວ່າໂລເລ. ເຂົາຮ້າຍໄດ໋. ເຂົາຮ້າຍໄດ໋ ເຂົາມາແຕ່ຫຼົກຫຍ້າມັນເມື່ອຍໆ ໄປເອີ້ນເຂົາເນາະ. ນີ້ເຂົາຊິຮ້າຍ. ເອົາ ພີ່ນ້ອງເນາະ ມາມື້ນີ້ກໍບໍ່ໄດ້ມີຂອງຝາກຂອງຕ້ອນດອກພີ່ນ້ອງ ມາແບບມາແຕ່ນານ້ອງຈ້ອຍນະ ລວງມາພີ້ເລີຍ ເລາະມາພີ້ເລີຍ. ມາເອົາມາ ຈັ່ງໃດກໍອອກມາແລ້ວ ມາເບິ່ງບ່າວດຳກ່ອນ ນ້ອງດາວຊວນມາລັກໄກ່ບ່າວດຳຢູ່ ມາຕົ້ມລາວວ່າ ລັກໄກ່ນ້ອງດຳມາຕົ້ມກ່ອນເນາະ. ແຕ່ລະມື້ກໍມາອັນຢູ່ນີ້ເນາະ ເຮັດຢູ່ນີ້. ໂດຍ. ຄັນວ່າວ່າງໆກໍວ່າຊິມາຊວນແຫຼະເນາະ ຄັນວ່າວ່າງໆ ເມືອເຮັດວຽກເຮັດງານນຳ. ໂດຍ. ຍັງໂບກໄດ້ຢູ່ວ່າ ໂບກເຮືອນ? ໄດ້. ໄດ້ຢູ່ບໍ່? ພໍໄດ້. ກໍຄືເກົ່າແຫຼະເນາະພີ່ນ້ອງ ນ້ອງດາກໍບໍ່ໄດ້ມີເງິນມີຄຳຈ້າງດອກ ໂບກເຮືອນນ້ອງຖ້ວຍທອງເພິ່ນພີ່ນ້ອງເອີຍ. ເພາະວ່ານ້ອງດຳກໍບໍ່ໄດ້ເຫັນມາ ບໍ່ເຫັນໄປເຮັດງານຫຼາຍພີ່ນ້ອງເອີຍເນາະ ແຕ່ດົນລະເພິ່ນພັກຢຸດ ເພາະວ່ານ້ອງຫຼ້າກໍບໍ່ມີເງິນຈ້າງເດ້ ເພິ່ນກໍມາຫາເງິນຫາຄຳຕາມທຳມະຊາດເພິ່ນ ໄປອັນ ພຸ້ນເນາະ ຫາເສຍຫຍ້າເສຍຫຍັງໄປພີ່ນ້ອງເອີຍ. ເຂົາວ່າ FC ເພິ່ນກໍເມັ້ນມາຢູ່ ໂອ້ ບ່າວດຳ ຄົນເຮັດວຽກເຮັດງານນຳພີ່ນ້ອງ ບໍ່ເຫັນໄດ້ຫຍັງ ແຕ່ລະເທື່ອກໍໄປນຳຕະຫຼອດເດ້ພີ່ນ້ອງເນາະ ຕັ້ງແຕ່ຢູ່ດົງບາງແງວເພິ່ນກໍໄປເນາະ. ນັ້ນແຫຼະ ນ້ອງຫຼ້າເລີຍຕິດຕາມມາເບິ່ງວ່າ ເອີ ເພິ່ນຢູ່ຈັ່ງໃດພີ່ນ້ອງເນາະ ກິນຈັ່ງໃດແຕ່ລະມື້. ມື້ນີ້ກໍກິນລາບປາເນາະ ໃສບ່ອນນອນ ຊວນເຂົ້າໄປເບິ່ງນະບໍ່ ໄດ້ບໍ່? ໄດ້ຢູ່. ຮະ? ໄດ້ຢູ່. ບໍ່ມີຫຍັງບໍ່? ຢ່າວ່າເຄື່ອງຂອງຫຍັງ ໃຫ້ບ່າວດຳຊວນເຂົ້າເບິ່ງກໍໄດ້ ພີ່ນ້ອງເນາະ. ເອີ ອັນນີ້ເນາະ ເຮີ້ຍ ຕົກໃຈເບິດ ຄິດວ່າມີຫຍັງ. ເອີ ບ່ອນຢູ່ເພິ່ນ ພີ່ນ້ອງເນາະ. ນ້ຳກໍອາບນ້ຳก๊ອກນັ້ນແຫຼະເນາະ. ໂດຍ. ອາບນ້ຳก๊ອກ. ຄືນີ້ກໍທາງນ້ອງເພິ່ນພາກັນອອກເຮືອນ ອອກຄອບຄົວໃໝ່ ພີ່ນ້ອງເອີຍເນາະ ອອກຄອບຄົວໃໝ່ ບ່າວດຳກັບທາງນ້ອງແນມເພິ່ນ ພີ່ນ້ອງເອີຍ ສ້າງຄອບຄົວໃໝ່ອອກມາ ເວົ້າງ່າຍໆຄືເນາະ ອອກມາຢາກຢູ່ຜູ້ດຽວແຫຼະເນາະ ແນວໃດກໍເນາະ ບ່າວດຳ. ໂດຍ. ຖ້າວ່າມີເຮືອນມີຊານຂອງເປັນຂອງຕົວເອງນີ້ແຮ່ງຄັກເນາະ. ໂດຍ. ເອີ ແຮ່ງຊິດີ ພີ່ນ້ອງເອີຍ ທັງເຮືອນຊານຂອງເປັນຂອງຕົວເອງກໍຍັງບໍ່ມີ ມີແຕ່ຢູ່ນຳແມ່ເຖົ້າ ບ່າວດຳກໍໄດ້ ນ້ອງດາກໍໜ້າໂລໂຕນເພິ່ນຢູ່ດອກ ພີ່ນ້ອງເອີຍ ໜ້າສົງສານນັ້ນແຫຼະ ອອກມາຕາມເບິ່ງຖ່າຍຄລິບເພິ່ນວ່າ ເອົ້າ ເພິ່ນຢູ່ນາວະ ແຕ່ລະມື້ກໍບໍ່ເຫັນເມືອເຮືອນເມືອບ້ານເລີຍ ເຫັນມາບາດໃດກໍປຶບມານາແຫຼະ. ເຫັນແຕ່ເພິ່ນໄປເທພື້ນຊ່ອຍນ້ອງຖ້ວຍທອງມື້ນັ້ນ ພີ່ນ້ອງເນາະ. ໄປແລ້ວກໍບໍ່ໄດ້ເດ້ພີ່ນ້ອງ ເພິ່ນໄປມື້ດຽວແລ້ວກໍເຫັນເພິ່ນມານາເລີຍ. ນັ້ນແຫຼະວ່າຊິ ເລື່ອງເງິນເລື່ອງຄຳກໍຍັງທັນໄດ້ໃຫ້ບ່າວດຳຊ້ຳ ພີ່ນ້ອງເອີຍເນາະ ເທພື້ນຊ່ອຍມື້ນັ້ນກໍໄດ້ ເງິນກໍບໍ່ໄດ້ມາຊ້ຳມື້ນີ້ ພຸ້ນແຫຼະເນາະ. ດຽວທາງແມ່ເພິ່ນ ຄືວ່າບໍ່ມີເງິນນີ້ກໍວ່າຊິຂາຍໝູຢູ່ ຂາຍໝູແລ້ວພຸ້ນແຫຼະຈຶ່ງເອົາເງິນມາໃຫ້ເດີ. ໂດຍ. ເງິນຄ່າເພິ່ນເທພື້ນມື້ນັ້ນແຫຼະ ພີ່ນ້ອງເອີຍ ບໍ່ໄດ້ລືມບໍ່ໄດ້ຫຍັງດອກ ຕັງບໍ່ມີອີ່ຫຼີມື້ນັ້ນ ອີ່ແມ່ບໍ່ໄດ້ໃຫ້ ນ້ອງດາກໍບໍ່ມີ ພີ່ນ້ອງເອີຍ. ເທພື້ນເຮືອນນ້ອງຖ້ວຍທອງມື້ນັ້ນແຫຼະ ຍັງຕິດໜີ້ຢູ່ ນ້ອງດາວກໍຍັງຕິດໜີ້ຢູ່ ຕິຫາແຕ່ເປັນໜີ້ ພີ່ນ້ອງ ນ້ອງຫຼ້າກໍໄດ້. ເອົ້າ ພີ່ນ້ອງເອີຍ ໂອເຄ ບັດນີ້ເນາະ ທາງບ່າວດຳກັບນ້ອງແນມເພິ່ນນອນ ພີ່ນ້ອງ ນອນຢູ່ນາກັບອ້າຍກັນ ກໍນອນຢູ່ນີ້ແລ້ວບໍ່? ນອນ. ອ້າຍກັນເມືອບໍ່ ອ້າຍກັນ? ບໍ່ໄດ້ເມືອ. ເອີ ອ້າຍກັນກໍນອນຢູ່ພີ້. ເອົ້າ ຈັ່ງໃດກໍຢູ່ດີມີແຮງເນາະ ພີ່ນ້ອງເນາະ. ນ້ອງຫຼ້າກໍມາຖ່າຍເບິ່ງຄ່າວໆນັ້ນແຫຼະ ຄືນ້ອງຫຼ້າອອກມາຫາຄົນງານ ພີ່ນ້ອງ ອອກມາຫາ ເອີ ເຂົາວ່າບ່າວດຳວ່າງກໍເມືອຊ່ອຍແດ່ເນາະ ໂບກເຮືອນ ພີ່ນ້ອງ ເຮືອນນ້ອງຖ້ວຍທອງຫັ້ນແຫຼະ ມື້ອື່ນໂບກແປັບດຽວກໍຊິເບິດດອກ ຊາຍກໍຊິເບິດລະ ຊາຍເບິດລະເນາະ. ຄັນວ່າບ່າວດຳວ່າງກໍເຂົ້າໄປຊ່ອຍກໍໄດ້ ຄັນວ່າບໍ່ວ່າງກໍບໍ່ເປັນຫຍັງເນາະ. ອັນນີ້ກໍຍັງບໍ່ມີເງິນຈ່າຍເພິ່ນຢູ່ພີ່ນ້ອງເອີຍເນາະ. ຖ້າຟັງເບິ່ງແມ່ວ່າແມ່ເພິ່ນຊິຂາຍໝູ ລາວວ່າ ຂາຍເທົ່າໃດກໍບໍ່ຮູ້ພີ່ນ້ອງ ບໍ່ມີເງິນໃຊ້ຄືກັນ ຊັອດແຮງຊ່ວງນີ້ ບໍ່ມີເງິນເລີຍ. ເອົາ ຈັ່ງໃດກໍໂອເຄເນາະ ທັງສອງຢູ່ດີມີແຮງກັນສູ່ຄົນ. ເອົາ ສະບາຍດີແມ່ໆ FC ກ່ອນ ພີ່ນ້ອງເອີຍ. ສະບາຍດີ.